ເອົາດິນເຂົ້າຊື່ນີ້. ໂອ້ ໄວແທ້ມື້ນີ້ ຈັກ ໄປມື້ອື່ນນີ້ຢ້ານມີການປ່ຽນແປງຢູ່ນະນີ້ເນາະ. ໃສຄືບໍ່ໄດ້ຍິນ? ເຮັດສະໝໍ້ຢູ່ບາດນີ້. ຮະ ໄດ້ຍິນແລ້ວບາດນີ້. ຮັລໂຫຼ. ໂດຍ ໂດຍ. ອັນນີ້ແຫຼະ ໄດ້ຍິນແລ້ວ ໄດ້ຍິນແລ້ວ. ອັນຂ້າງນັ້ນກໍຢ່ອນລົງ ຂ້າງນັ້ນກໍຢ່ອນລົງ ອັນແຜ່ນໜຶ່ງຄືກັນນະວ່າ ສີຂາວນະ. ຮະ? ອັນໄມ້ເຊລາສີຂາວ ນ້ອງສົງຖ່າຍຮູບສົ່ງມາໃຫ້ເຮົາເບິ່ງ ຂ້າງນັ້ນກໍຢ່ອນລົງແຜ່ນໜຶ່ງຄືກັນບໍ່? ບາດທາງໜ້າເດ້ຊະ? ທາງໜ້າຄືກັນ ຄືກັນໝົດ. ທາງໜ້າກໍໃສ່ ຢ່ອນລົງແຜ່ນໜຶ່ງເລີຍ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງເນາະ ພຽງເນາະ ເບິດສູ່ຜູ້ສູ່ຄົນພຽງເນາະ ທັງຝັ່ງລາວຝັ່ງໄທ ທັງຕ່າງປະເທດພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມເນາະ ກໍມາຕິດຕາມ ກົດໄລກົດແຊພີ່ນ້ອງເອີຍເນາະ ເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງພີ່ນ້ອງ ທຸກຄລິບເນາະ ແຕ່ຕົ້ນຈົນຈົບ ແຕ່ຕົ້ນສະເໝີມາພີ່ນ້ອງແມ່ໆທີ່ຮັກແພງພີ່ນ້ອງເອີຍເນາະ. ຈັ່ງໃດກໍມາເບິ່ງມາຊົມນຳກັນພີ່ນ້ອງ FC ເນາະ ພຽງເນາະ ເພາະວ່າມື້ນີ້ກໍບໍ່ໄດ້ຂຶ້ນໄປຫາທາງເຂົາລຸງແກ້ວພີ່ນ້ອງເນາະ FC ຫຼາຍຄົນເພິ່ນກໍທັກມາຖາມ ບ່າວວຽງເອີຍ ເປັນຫຍັງຄືບໍ່ລົງຄລິບ ເພິ່ນວ່າເນາະ ພຽງເນາະ. ດຽວເຮົາຊິໂທເບິ່ງເຂົາລຸງແກ້ວກ່ອນພີ່ນ້ອງເອີຍ ເພິ່ນເຮັດງານຮອດໃສແລ້ວເນາະ. ຈັ່ງໃດກະເບິ່ງຊົມໄປນຳກັນພີ່ນ້ອງ FC ພີ່ນ້ອງເອີຍ ເພາະວ່າມັນເພື່ອແລ້ວວຽກຂອງບ່າວວຽງນັ້ນ ມັນອັນນັ້ນພີ່ນ້ອງເອີຍເນາະ ມັນຄ່ຳ 3-4 ໂມງແຫຼະ ມັນຂຶ້ນໄປພຸ້ນນະ ກັບລົງມາບໍ່ໄດ້ ຢ້ານຝົນຕົກໃນຍາມນີ້ ເປັນຍາມຝົນເດ້ພີ່ນ້ອງ ຍາມນີ້ເປັນຍາມຝົນ ແລ້ວກະເຮົາກໍຢ້ານຝົນຕົກແດ່ ກໍເລີຍບໍ່ໄດ້ຂຶ້ນໄປ. ດຽວໂທຖາມເບິ່ງ ອັບເດດເບິ່ງງານກ່ອນ ໃຫ້ FC ຟັງ. ຕອນນີ້ກໍເລີ່ມເປັນຮູບເປັນຮ່າງແລ້ວລະ ໃກ້ແລ້ວລະພີ່ນ້ອງເອີຍເນາະ ໃກ້ແລ້ວ. ໂທຫາໃຜກໍບໍ່ມີຜູ້ຮັບມື້ນີ້ ໂທຫາບ່າວສົງກໍບໍ່ຮັບ ໂທຫາອັນຊ່າງແປະກໍບໍ່ຮັບ ບາດນີ້ພີ່ນ້ອງເອີຍເນາະ. ເປັນແນວໃດມື້ນີ້ ຝົນຕົກແຮງບໍ່ທາງນັ້ນ? ເພາະມັນມືດຝົນເດ້. ຮັລໂຫຼ ຮັລໂຫຼ ໂດຍ ເປັນແນວໃດມື້ນີ້? ຮະ? ເປັນແນວໃດມື້ນີ້? ຮອດໃສແລ້ວ ຮອດໃສແລ້ວ? ອັບເດດງານໜ່ອຍຊິ. ເປີດກ້ອງຢູ່ຫະ? ກໍປິດເຄື່ອງ ກໍເປີດນີ້ ເອົ້າ ກ້ອງຢູ່. ຮັລໂຫຼ ໂດຍ ໂທລະສັບໃໝ່ບໍ່ ຄືໂທລະສັບເກົ່ານີ້? ໂທລະສັບໃໝ່ ໂທລະສັບໃໝ່ ໂອ້ຍ ໂທລະສັບໃໝ່ບໍ່ດັງນະແປະເອີຍ. ອ້າວ ໂທລະສັບໃໝ່ຄືບໍ່ດັງຊະ? ຈຳແລ້ວ ຈຳແລ້ວ ສຸດເລີຍ ສຸດເລີຍ. ເປັນແນວໃດ ຮອດໃສແລ້ວ ຂັ້ນຕອນການເຮັດເຮືອນມື້ນີ້? ໃສ່ຝາແລ້ວເລີຍ. ແລ້ວເບິດທຸກຂ້າງແລ້ວບໍ່? ເຫຼືອແຕ່ບ່ອນວົງກົບແລ້ວ ບ່ອນວົງກົບຕູ້ນັ້ນແຫຼະ ຍັງເຫຼືອໜ້ອຍດຽວນີ້ແຫຼະ ທາງເຂົ້າ. ບານເລື່ອນ ບານເລື່ອນນະ? ບໍ່ ເຫຼືອແຕ່ພວກນັ້ນແຫຼະ. ອໍ ເບື້ອງຜາໃຫຍ່ນີ້ແລ້ວເບິດແລ້ວບໍ່? ແລ້ວ ໜ້າຈະແລ້ວໝົດຢູ່. ໂຕຫວ່າງ ໃສ່ທາງເຂົ້ານີ້. ໂຕອັນເຮົາໃຫ້ເຈົ້າອັນແກ້ໜ້ອຍໜຶ່ງຫັ້ນເດ້ ນຳທາງເຂົ້າເດ້ຊະ ເຮັດແລ້ວ? ໂບກແລ້ວ ເຮັດ ກໍ່ບລັອກກ້ອນໜຶ່ງເດ້ ກໍ່ບລັອກກ້ອນໜຶ່ງ ໂບກຮຽບຮ້ອຍ. ອໍ ໂດຍ ຫ້ອງນ້ຳຮຽບຮ້ອຍແລ້ວບໍ່ນະ? ກຳລັງຢາດແນວຫ້ອງນ້ຳ. ເອົາແຫຼະ ຄືໄວແທ້ວະ. ກໍ່ກະໄດກໍແລ້ວແລ້ວນີ້ ກໍ່ກະໄດກໍ ເອົ້າ ເຫຼືອຖ້າເອົາດິນເຂົ້າຊື່ນີ້. ໂອ້ ໄວແທ້ມື້ນີ້ ຈັກ ໄປມື້ອື່ນນີ້ຢ້ານມີການປ່ຽນແປງຢູ່ນະນີ້ເນາະ. ໃສຄືບໍ່ໄດ້ຍິນ? ເຮັດສະໝໍ້ຢູ່ບາດນີ້. ຮະ ໄດ້ຍິນແລ້ວບາດນີ້. ຮັລໂຫຼ ໂດຍ ໂດຍ ອັນນີ້ແຫຼະ ໄດ້ຍິນແລ້ວ ໄດ້ຍິນແລ້ວ. ອັນຂ້າງນັ້ນກໍຢ່ອນລົງ ຂ້າງນັ້ນກໍຢ່ອນລົງ ອັນແຜ່ນໜຶ່ງຄືກັນນະວ່າ ສີຂາວນະ. ຮະ? ຮະ? ອັນໄມ້ເຊລາສີຂາວ ນ້ອງສົງຖ່າຍຮູບສົ່ງມາໃຫ້ເຮົາເບິ່ງ ຂ້າງນັ້ນກໍຢ່ອນລົງແຜ່ນໜຶ່ງຄືກັນບໍ່? ເອີ. ບັດທາງໜ້າເດ້ຊະ? ທາງໜ້າຄືກັນ ຄືກັນໝົດ. ທາງໜ້າກໍໃສ່ ຢ່ອນລົງແຜ່ນໜຶ່ງເລີຍ. ອໍ ເປັນລັກສະນະດຽວກັນນະເນາະ. ເອີ. ໄມ້ເຊລາກະວ່າພໍຢູ່ບໍ່? ໄມ້ຫັ້ນ ໄມ້ແປ້ນເຊລານະພໍບໍ່? ເຊລານະຊິພໍຢູ່. ພໍເນາະ. ເອີ. ປູນເຮົາຍັງເຫຼືອຈັກສອບຕອນນີ້? ປະຕູພ້ອມແລ້ວມື້ ເມືອໂບກຄັນໄດ. ປູນນີ້ຍັງເຫຼືອຈັກສອບ? ຮະ? ປູນເຫຼືອຈັກສອບອະ? ປູນ ໂອ້ ປູນບໍ່ພໍເດ້ ປູນຍັງເຫຼືອສອບດຽວໜຶ່ງ. ອໍ ປູນຍັງເຫຼືອສອບດຽວ. ເຫັນມັນເອົາມາອີກຫ້າສອບແລ້ວ ໜ້າຈະພໍ ຕັ້ງເທກັນເປື້ອນພ້ອມອະ. ອັນສະເພາະຕົວບ້ານໃຫຍ່ເນາະ. ປະມານສີ່ຫ້າສອບ. ທັງບັນໄດບໍ່? ຮະ? ທັງບັນໄດນຳບໍ່ ຫ້າສອບນະ? ເອີ. ອໍ ທັງບັນໄດພ້ອມລະ. ໄມ້ເຊລານີ້ພໍແລ້ວ ໄມ້ເຊລານີ້ເນາະ. ເອີ. ແຕ່ວ່າອັນໄມ້ໂຕອັນບໍ່ໄດ້ກ່ຽວກັນນະຫວາ ກັບໄມ້ບານປະຕູບານເຮືອນນີ້? ບໍ່ ບໍ່ກ່ຽວ. ອໍ ໂດຍ ຕອນນີ້ເຮັດຫຍັງ? ຢາແນວ ເຮັດຢາແນວກັບກອງກະໄດ ກອງກະໄດກຳລັງຊິແລ້ວນະ ກອງກະໄດກະ. ມື້ອື່ນນີ້ມີແຕ່ວ່າ ຄຳວ່າມີເງິນກໍແມ່ນຊື້ບານປະຕູເຂົ້າໄປ. ແມ່ນໆ. ອໍ ຊື້ບານປະຕູ ບານປະຕູກະ ບານປະຕູນີ້ມັນອັນ 2 ແມັດໄດ້ບໍ່? ຄືວ່າບໍ່ໄດ້ອັນນັ້ນບໍ່? ເຮົາລືມ ຢ້ານວ່າເຈົ້າແທກເບິ່ງແດ່ເດີ. 2 ແມັດ. 2 ແມັດເບິດທຸກປ່ອງບໍ່? ໂຕໃຫຍ່ນະ ໂຕສູງນະ. ເອີ ແມ່ນແລ້ວ ຕັດ 2 ແມັດທຸກປ່ອງເລີຍ. ອໍ ອັນໂຕປ່ອງຢ້ຽມນີ້ແມັດ 10 ເນາະ. ແມ່ນໆ ແມ່ນແມັດໜຶ່ງເດ້ປ່ອງຢ້ຽມ. ແມັດໜຶ່ງບໍ່? 50 ແມັດໜຶ່ງ ປ່ອງຢ້ຽມອະ. ອໍ ບານໃຫ້ ບັດຊິຊື້ເຂົ້າມາຈັ່ງຊິແທກຄືນອີກ ປ່ອງຢ້ຽມອະ. ຍັງບໍ່ແນ່ໃຈເບິ່ງຄື ໂດຍ ມັນຄືກວ້າງຄືອັນນັ້ນເນາະ ມັນເປັນອັນນັ້ນ. ດຽວຈັ່ງແທກກໍໄດ້ ດຽວຈັ່ງແທກ ເຮົາເຂົ້າໄປ ມື້ເຮົາເຂົ້າໄປກ່ອນ. ເອີ. ມີແຕ່ວ່າເຄື່ອງຂອງນີ້ຍັງພໍໄດ້ເຮັດຢູ່ມື້ນີ້ເນາະ. ເອີ ພໍໄດ້ເຮັດຢູ່. ແລ້ວຖ່າຍຮູບ ວຽກງານສຳເລັດບໍ່? ຮະ? ວຽກງານສຳເລັດຕິ? ຍັງ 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 ຄ່ອຍເປັນຄ່ອຍໄປ ຄ່ອຍເປັນຄ່ອຍໄປ ຍັງຢູ່ດອກ. ເອີ. ມີແຕ່ວ່າອັນນັ້ນເດີ ມີແຕ່ວ່າຖ່າຍຮູບສົ່ງມາໃຫ້ເຮົາແດ່ເດີ ດຽວເຮົາຊິເອົາໜ້າປົກ ຖ່າຍຂ້າງນັ້ນຂ້າງນີ້ເດີລຸງ. ເອີ. ເອົາ ຖ່າຍຂ້າງນັ້ນຂ້າງນີ້ ເຮົາຊິເຮັດໜ້າປົກໃຫ້ FC ເບິ່ງ. ໂອເຄ ໂອເຄຊະ ຝົນຊິຕົກໄດ໋ທາງນີ້ນະ ຟ້າຫຼັງໃນທາງພຸ້ນເດ້. ບໍ່ ຝົນຄວາມແຮງຫາກະຢ່ານີ້. ບໍ່. ນ້ຳ ທາງພີ້ທັນໄດ້ຕົກເດ້ ທາງພີ້ນະ ມັນຊິມາແຕ່ພຸ້ນບໍ່ຈັກຊະ. ນ້ຳຖ້ວມຫ້ອງນ້ຳເລີຍ ນ້ຳອະ. ເອີ. ໂອ້ ຢູ່ຕໍ່ໜ້າປະຕູຫ້ອງນ້ຳເລີຍນ້ຳອະ. ບໍ່ໄດ້ຮົ່ວບໍ່? ບໍ່ໄດ້ຮົ່ວບໍ່ເຮືອນນະ? ບໍ່. ປອດໄພເນາະ. ໂອ້ຍ ມັນຢາກລອງເຮືອນໃໝ່ແລ້ວ. ອໍ ໂຕ ນ້ຳຖ້ວມ ນ້ຳຖ້ວມ ບ້ານລຽນໄຊຂຶ້ນມານີ້. ຮະ? ລົງໄປຊື້ນັອດ ວ່າຄວາມແຮງ ລົງໄປເອົານັອດ. ໄປເອົານັອດຈັກຖົງມື້ນີ້? ຈ່າຍເດີ. ຈັກຖົງ? ສອງ. ສອງຖົງບໍ່? ເອີ. ໂອເຄ ໂອເຄລຸງ ໂອເຄ ໂອເຄ ຈະເຮັດວຽກເຮັດງານຊະ ເຮົາບໍ່ລົບກວນເນາະ. ໂດຍ ໂດຍ ໂດຍ. ເອົາພີ່ນ້ອງ ມີແຕ່ວ່າດຽວງານເຮົາກໍຕ້ອງເດີນຕໍ່ເນາະພີ່ນ້ອງເນາະ ວຽກເຮົາກໍຕ້ອງເຮັດ ຮັບຜິດຊອບເບິດທຸກສິ່ງທຸກຢ່າງພີ່ນ້ອງເອີຍເນາະ ດ້ວຍໜ້າທີ່ ແລະ ວຽກງານ. ຕອນນີ້ກໍຢູ່ບ້ານຢູ່ເຮືອນເນາະພີ່ນ້ອງເນາະ ມາແຕ່ເດີນເລື່ອງໃນຄລິບໃນຫຍັງນີ້ແຫຼະພີ່ນ້ອງເອີຍເນາະ ມີແຕ່ວ່າໃຫ້ FC ທຸກຄົນທີ່ເຂົ້າໃຈເນາະພີ່ນ້ອງເນາະ ຄອຍເບິ່ງຄອຍຊົມ ຄອຍເປັນກຳລັງໃຈ. ຈັກໜ້ອຍນີ້ກະຖ້າບ້ານເຮືອນເຮົາ ເຮົາຊິພະຍາຍາມເລັ່ງໃຫ້ບ້ານເຮືອນຂອງຄຸນຕາຄຸນຍາຍແລ້ວກ່ອນເຂົ້າພັນສາ ເພາະວ່າເຮົາຈະໄດ້ຂຶ້ນບ້ານຂຶ້ນເຮືອນເດ້. ຖ້າເຂົ້າພັນສາໄປແລ້ວ ທາງລາວເຮົານີ້ເຂົາເຈົ້າຊິບໍ່ຄ່ອຍຂຶ້ນເຮືອນເນາະ ແຕ່ວ່າເຮົາແລ້ວແລ້ວ ເຮົາໃຫ້ເພິ່ນຂຶ້ນ. ມື້ນີ້ກໍນ້ຳຖ້ວມຫ້ອງນ້ຳຈົນບໍ່ມີບ່ອນຢູ່ ລຸງແກ້ວວ່າ ເຮົາປະເຊີນກັບຄວາມຈິງທີ່ຕອນທີ່ຝົນຕົກເນາະ ຕອນທີ່ວ່າມີຝົນຕົກ ແຕ່ກະ ເຮົາກໍວ່າຢາກເຮັດໃຫ້ມັນແລ້ວ ແລ້ວກໍໃຫ້ມັນສົມບູນແບບໃຫ້ເພິ່ນ ໃຫ້ເພິ່ນຢູ່ແບບ ອັນນີ້ເຮົາທຳບຸນກັບຜູ້ເຖົ້າເດີພີ່ນ້ອງເດີ ໃຫ້ FC ເຂົ້າໃຈ ເຮົາທຳບຸນກັບຜູ້ເຖົ້າ ແລະກໍກັບຄົນທີ່ວ່າບໍ່ເຕັມຮ້ອຍເນາະ ເວົ້າງ່າຍໆຊະພີ່ນ້ອງ ກັບຄົນທີ່ວ່າບໍ່ເຕັມຮ້ອຍ ຄືນ້ອງອ້ວນເນາະ ພີ່ນ້ອງເອີຍ ບາງເທື່ອບາງທີເຮົາຖ່າຍຄລິບໄປເນາະ ບາງເທື່ອລາວຄຶດຢາກເວົ້າຫຍັງກໍເວົ້າແບບ ລາວຢາກເວົ້າແບບເດືອດໃສ່ບ່າວວຽງແດ່ຫັ້ນນະ ລາງເທື່ອເຮົາກໍເຂົ້າໃຈຢູ່ດອກ ຢ້ານວ່າແມ່ໆ FC ເພິ່ນບໍ່ເຂົ້າໃຈວ່າ ເອົາ ນ້ອງອ້ວນຄືອັນເປັນແນວນັ້ນແນວນີ້ຫັ້ນນະພີ່ນ້ອງເນາະ ກໍຄືເຮົານີ້ເຂົ້າໃຈແລ້ວ ເຮົາທຳບຸນໃຫ້ເພິ່ນ ໃຫ້ເພິ່ນຢູ່ ບໍ່ໃຫ້ເພິ່ນນອນຢູ່ຕົງຫ້ອງນ້ຳນັ້ນ ໃຫ້ເພິ່ນມານອນຢູ່ເຮືອນ ເພາະວ່າເຮືອນລາວນີ້ຄືເຮົາເຫັນນັ້ນແຫຼະ ເຮົາຫຼຽວເບິ່ງນີ້ຫຼັງໃຫຍ່ ຫາກແຕ່ວ່າຂຶ້ນໄປທາງເທິງແລ້ວມີແຕ່ປວກແຕ່ມອດກິນຫັ້ນນະພີ່ນ້ອງ ຈົນໂຕລາວບໍ່ກ້າຢູ່ພີ່ນ້ອງເນາະ ເຮົາເຮັດບຸນ ເຮົາທຳບຸນ ເຮົາກໍບໍ່ຕ້ອງຄິດຫຍັງຫຼາຍ ຫຼາຍມຸມມອງ ຫຼາຍຄວາມຄິດ ບາງຄົນກໍວ່າບ່າວວຽງນີ້ຮັບເຄສນີ້ນີ້ ຄືວ່າຜິດແລ້ວວ່າເນາະ ແຕ່ໃນຄວາມເປັນຈິງແລ້ວເຮົາກໍເບິ່ງຢູ່ດອກ ຄືວ່າມີແຕ່ວ່າເຮົາທຳບຸນໄປໂດຍທີ່ວ່າມັນບໍ່ມີບັນຫາຫຍັງ ແລ້ວກະທຳດ້ວຍຄວາມເຕັມໃຈເນາະ ພີ່ນ້ອງເນາະ ແບບບໍ່ຢາກໃຫ້ມັນເກີດຫຍັງຂຶ້ນຫັ້ນແຫຼະ ພີ່ນ້ອງເນາະ ມີແຕ່ວ່າເຮັດໃຫ້ເຮືອນນີ້ ຖ້າມັນແລ້ວສົມບູນແບບນະ ຈະລະບຸເລີຍວ່າເປັນຊື່ນ້ອງອ້ວນເນາະ ຕໍ່ໄປໃນອະນາຄົດນີ້ ພີ່ນ້ອງເນາະ ຢູ່ກັບຄຸນຕາຄຸນຍາຍ ມັນຊິໄປທຳນອງນັ້ນ ພີ່ນ້ອງເນາະ ເພາະວ່າເຮົາຂຶ້ນໄປຕອນນັ້ນເນາະ ກະຍັງຢາກມີດຣາມາຕິຕິ່ງມາຢູ່ ກະເພາະວ່າເຮົາເຮັດວຽກຊ້າ ເພິ່ນວ່າເນາະ ທຸກສິ່ງທຸກຢ່າງກໍຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ ຫຼືວ່າເຈົ້າຂອງເງິນ ພີ່ນ້ອງເນາະ ບໍ່ໃຫ້ວ່າກັນ ພີ່ນ້ອງເນາະ ວ່າການທຳບຸນເຮົາຊິວັກແບນ ຫຼືຄືບ່າວວຽງເປັນສະພານບຸນນີ້ຄືກັນ ບໍ່ມີສິດທີ່ວ່າຈະທວງເງິນກັບຜູ້ໃຫຍ່ວ່າມາເຮັດເດີ ຟ້າວມາເຮັດນູ້ນນັ້ນນີ້ ຢາກໃຫ້ມັນແລ້ວນະພີ່ນ້ອງ ຟ້າວເດີ ຈັ່ງຊັ້ນຈັ່ງຊີ້ ຝາກເງິນມາ ຝາກເງິນມາ ຢາກເຮັດໃຫ້ມັນແລ້ວໄວ ຈັ່ງຊັ້ນຈັ່ງຊີ້ ບໍ່ ພີ່ນ້ອງເນາະ ບໍ່ ຖ້າວ່າແມ່ເພິ່ນຝາກມາໃຫ້ເຮົາດຳເນີນການ ເຮົາກໍເຮັດ ຕອນນັ້ນບ່າວວຽງກໍຢຸດໄປ ກໍເພາະວ່າບ່າວວຽງນີ້ຄຸຍກັນກັບແມ່ເພິ່ນຄູ່ມື້ຢູ່ແລ້ວເນາະ ວ່າຄ່ອຍເປັນຄ່ອຍໄປ ເພາະວ່າທຸກຢ່າງຜູ້ຫຼັກຜູ້ໃຫຍ່ນີ້ ເພື່ອເພິ່ນຊິໄດ້ເງິນມາແຕ່ລະບາດ ແຕ່ລະສະຕາງນີ້ ມັນກະຍາກ ເມື່ອຍ ເຮັດວຽກເຮັດງານຄືກັນຫັ້ນນະພີ່ນ້ອງ ຢ່າງຄືເຮົານີ້ຄືກັນພີ່ນ້ອງເນາະ ຖ້າເງິນຜູ້ໃຫຍ່ຝາກມາແລ້ວກະ ຖ້າເພິ່ນໃຫ້ເຮົາເນາະ ຖ້າເພິ່ນໃຫ້ເຮົານີ້ ເຮົາຈັ່ງກ້າເອົາ ຖ້າເພິ່ນບໍ່ໃຫ້ເຮົາແມ້ແຕ່ບາດໜຶ່ງນີ້ ເຮົາກໍຍັງບໍ່ກ້າເອົາໄດ໋ພີ່ນ້ອງ ຖ້າເພິ່ນໃຫ້ເຮົານະ ແຕ່ວ່າຄືທາງບ່າວວຽງເຂົ້າໄປນີ້ກໍ FC ຫຼາຍໆຄົນກໍວ່າ ໂອ້ ບ່າວວຽງຄືລ້ຽງທີມຊ່າງດີແທ້ເນາະ ນູ້ນນັ້ນນີ້ ຊື້ແນວຢູ່ແນວກິນ ຊື້ເອັມດອກເອັມຮ້ອຍ ສະປອນເຊີ ສະປອນເຊີ ຈົນຊ່າງບໍ່ກິນ ເອັມຮ້ອຍກໍຊ່າງບໍ່ໄຫວແລ້ວ ຊື້ໄປຫຼາຍເພິ່ນວ່າ ເຮົາຊິຊື້ເປັນພວກນ້ຳໂຄກ ນ້ຳແດງ ນ້ຳເປັບຊອກເປັບຊີ ສະປອນເຊີເນາະ ເປັນກັບເຂົ້າ ເວົ້າງ່າຍໆຊະ ຢ່າງຄືມື້ບ່າວວຽງບໍ່ໄດ້ຂຶ້ນໄປມື້ນີ້ ບ່າວວຽງກໍໂທບອກເພິ່ນວ່າຢາກກິນຫຍັງກໍຊື້ກິນ ກັບເຂົ້າກັບນ້ຳ ຫາພິຈາລະນາເອົາເອງກ່ອນ ແຕ່ວ່າເງິນນີ້ເຮົາຈະເອົາໃຫ້ນຳຫຼັງ ເງິນນີ້ເຮົາຈະເອົາໃຫ້ນຳຫຼັງ ເພາະແລ້ວ ເພາະວ່າເຮົາເອົາເພິ່ນຂຶ້ນໄປເຮັດ ເຮົາກໍຕ້ອງຮັບຜິດຊອບດູແລເພິ່ນຫັ້ນນະພີ່ນ້ອງ ຄືເຂົ້ານີ້ກໍເຂົ້າຄືກັນ ເຮົາຮູ້ຢູ່ວ່າເຮືອນຄຸນຕາຄຸນຍາຍນີ້ເພິ່ນມີເຂົ້າ ແຕ່ວ່າເຮົາຕ້ອງຮັບຜິດຊອບວຽກຂອງເຮົາ ແລະເຮົາຊື້ໄປໃຫ້ຊ່າງ ແລະໃຫ້ນ້ອງອ້ວນເປັນຄົນໜຶ້ງ ໃນເລື່ອງຄ່າຟົງຄ່າຟືນຄ່າໄຟໃນການສ້າງເຮັດ ເຖິງຈະເປັນບ້ານເປັນເຮືອນຂອງຄຸນຕົງຄຸນຕາກໍຢ່າເນາະ ເນາະ ດຽວເຮົາກໍຊິຄິດເບິ່ງອີກວ່າເດືອນນີ້ເພິ່ນໃຊ້ໄຟເທົ່າໃດໃນການເຮົາເຮັດເຮືອນເນາະ ດຽວເຮົາກໍຊິໄລ່ເບິ່ງອີກ ເພາະວ່າເຮົາຢາກເຮັດໃຫ້ມັນເຕັມທີ່ຫັ້ນແຫຼະພີ່ນ້ອງເນາະ ກັບທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເນາະ ແລະເພິ່ນກໍໄວ້ວາງໃຈເຮົາໃນການເຮົາເຮັດ ເພິ່ນບອກບ່າວວຽງຄູ່ມື້ຄູ່ມື້ນະ ທາງແມ່ເພິ່ນນະ ທາງແມ່ຄິມນະ ເພິ່ນບອກວ່າຢາກກິນຫຍັງຊື້ກິນເດີລູກເດີ ແມ່ບໍ່ໄດ້ອັນນັ້ນນີ້ ເລື່ອງເງິນເລື່ອງຫຍັງ ຈັດການໂລດ ເພິ່ນວ່າ ໃຫ້ບ່າວວຽງຈັດການ ຢາກກິນຫຍັງ ຫຼືວ່າຢາກໃຊ້ສອຍໃນຄອບຄົວ ຈັດການໂລດ ແຕ່ວ່າເນາະ ເພິ່ນບໍ່ໄດ້ໃຫ້ເຮົາ ເຮົາກະບໍ່ໄດ້ເອົາ ຈົນເທົ່າວ່າແມ່ເພິ່ນວ່າ ເອົາຄ່າກັບເຂົ້າໃຫ້ແມ່ນ້ອງບິວຕີ້ແດ່ເດີ 1000 ຫຼືວ່ານູ່ນນັ້ນນີ້ ເຮົາກໍເອົາມາໃຫ້ ແລ້ວກໍໃຫ້ເມຍເຮົາເປັນຄົນໄປຊື້ແບບນີ້ນະພີ່ນ້ອງ. ແຕ່ວ່າໃນການເດີນທາງ ບາງມື້ຖ້າແມ່ເພິ່ນມອບໝາຍໃຫ້ ທາງບ່າວວຽງກະເອົາໃສ່ນ້ຳເມືອກນ້ຳມັນແບບນີ້ນະ ເຮົາກໍຂຽນໄວ້ ແລ້ວກໍຈົດລາຍງານໄວ້ ບັນທຶກພີ່ນ້ອງເນາະ. ຈົດໄວ້ແລ້ວກະໄວ້ສະຫຼຸບວ່າເຮືອນຂອງພໍ່ຕູ້ແມ່ຕູ້ນີ້ມັນຊິເບິດສ່ຳໃດເນາະພີ່ນ້ອງເນາະ ເຮືອນຂອງນ້ອງອ້ວນນີ້. ແຕ່ວ່າຫຼັກໆແລ້ວນີ້ ບ່າວວຽງກໍວ່າຊິເບິດຫຼາຍເຕີບຢູ່ ເພາະວ່າມັນຊິມີຄ່າກິນຄ່າຢູ່ຂອງຊ່າງນຳຫັ້ນນະພີ່ນ້ອງ ຄ່າໃຊ້ຈ່າຍ ເພາະວ່າແມ່ເພິ່ນລະບຸມາແບບນັ້ນເດ້ພີ່ນ້ອງ. ຫຼືວ່າມື້ເຮົາບໍ່ໄດ້ໄປນີ້ກະ ເພິ່ນກະໃຫ້ເຂົາເຈົ້າຊື້ຫັ້ນນະ ເຮົາຮັບຜິດຊອບເພິ່ນຢູ່ແລ້ວຫັ້ນນະພີ່ນ້ອງ. ຖືວ່າເພິ່ນກະທຳສຸດອີ່ຫຼີພີ່ນ້ອງເອີຍເນາະ. ເພື່ອທາງຂອງບ່າວວຽງນີ້ກະ ເພິ່ນກະຊື້ເຄື່ອງຊັກຜົງຊັກຜ້າໃຫ້ພີ່ນ້ອງເນາະ ກະເອົາເງິນເອົາຄຳໃຫ້ໃຊ້ເຕີມນ້ຳເມືອກນ້ຳມັນພີ່ນ້ອງເອີຍເນາະ. ໂອ້ຍ ຝົນຕົກແລ້ວບາດນີ້ພີ່ນ້ອງ. ຄລິບຈັກຊິໄດ້ສ່ຳໃດ. ມື້ນີ້ກະເອົາອັນນັ້ນມາຢູ່. ມື້ນີ້ກະມີອັນພີ່ເດັກເນາະ ພີ່ເດັກຢູ່ທາງຝັ່ງໄທຫັ້ນແຫຼະພີ່ນ້ອງເອີຍ. ເພິ່ນໃຫ້ບ່າວວຽງຊື້ໝາກເງາະ ຊື້ໝາກເງາະນີ້ 4 ໂລ ເບິ່ງແດ່ ຊິກິນເບິດບໍ່ພີ່ນ້ອງ. ມາຕ້ອນນ້ອງບິວຕີ້ ຊື້ໝາກເງາະ 4 ໂລ ມາຕ້ອນນ້ອງບິວຕີ້ພີ່ນ້ອງເອີຍ. ນີ້ໝາກເງາະນີ້ ມາຕ້ອນຫຼານເພິ່ນວ່າເນາະ. ພີ່ເດັກຈາກຝັ່ງໄທເພິ່ນເຄີຍຝາກເງິນມາຕອນນັ້ນ 600 ເນາະ ຊື້ໝູກະທະມາເຮັດສູ່ຫຼານກິນເນາະພີ່ນ້ອງ. ອັນນີ້ກໍເພິ່ນໃຫ້ຊື້ໝາກເງາະມາຢູ່ 4 ໂລ ໃຫ້ຫຼານກິນ ກິນນຳກັນນີ້ແຫຼະ ກັບລູກຫຼານຂອງບ່າວວຽງນີ້ແຫຼະ ກັບສາວນ້ອງບິວຕີ້ນີ້ແຫຼະ. ແລ້ວກະຊິມື້ອື່ນນະ ຊິຊື້ຂຶ້ນໄປທາງພຸ້ນນະ ທາງບ້ານຄຸນຕາຄຸນຍາຍນະ ປະມານ 5 ໂລ ຫຼືວ່າ 6 ໂລພີ່ນ້ອງເນາະ ເພາະວ່າເພິ່ນຝາກເງິນມາ 500 ປະມານນີ້. ຈັ່ງໃດກະເບິ່ງຊົມໄປນຳກັນພີ່ນ້ອງ FC ເນາະ. ກະຂໍຂອບບຸນຂອບຄຸນທາງເອື້ອຍເດັກເນາະ ຫຼືວ່າພີ່ເດັກເດີເນາະ ທີ່ວ່າສົ່ງເງິນມາໃນຈຳນວນ 500 ມາຊື້ໝາກໄມ້ເນາະພີ່ນ້ອງເນາະ ໃຫ້ລູກໃຫ້ຫຼານກິນນີ້ແຫຼະ. ດຽວຈັ່ງລູກຫຼານບໍ່ຢູ່ມື້ນີ້ ເຂົານ້ອງບິວຕີ້ໄປນານຳຍ່າເບິດ ເພິ່ນບໍ່ຢູ່ມື້ນີ້ເນາະ ກໍເລີຍເຮັດຄລິບອອກມາແບບນີ້ພີ່ນ້ອງເນາະ. ກໍໂທຖາມຂ່າວ ຫຼືວ່າຖາມວຽກຖາມງານຂອງລຸງຊ່າງນີ້ແຫຼະ. ມື້ນີ້ບ່າວວຽງກໍຕິດພາລະກິດເລັກນ້ອຍພີ່ນ້ອງເນາະ. ຕິດຕາມເບິ່ງຄລິບຕໍ່ໄປ ເພາະວ່າຝົນຊິຕົກແລ້ວມັນຊິບໍ່ໄດ້ຍິນສຽງ. ບ່າວວຽງຊິຂໍຈົບຄລິບ ຄລິບນີ້ບໍ່ຍາວ ສັ້ນໆ ກໍຄືວ່າອັບເດດວຽກງານຂອງຊ່າງພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງພີ່ເດັກຫຼາຍໆເດີ ທີ່ຊື້ໝາກເງາະເນາະ ໃນມື້ນີ້ກໍຂໍໃຫ້ຢູ່ດີມີແຮງເນາະ ສຸກກາຍສະບາຍໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ແລ້ວກໍຂໍຂອບບຸນຂອບຄຸນທາງແມ່ຄິມເນາະ ທີ່ວ່າຊັບພອດໃນວຽກງານຂອງບ່າວວຽງ ແລ້ວກໍໃຫ້ບ່າວວຽງເປັນສະພານບຸນໃຫ້ເນາະແມ່ເນາະ. ກໍຂໍໃຫ້ແມ່ຢູ່ດີມີແຮງເຊັ່ນກັນເນາະ ສຸກກາຍສະບາຍໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ເງິນທອງຫຼັ່ງໄຫຼມາເທມາເດີແມ່ເດີເນາະ. ຂໍໃຫ້ມີແຕ່ໂຊກແຕ່ລາບໄຫຼເຂົ້າເນາະ. ຂໍກ່າວຄຳວ່າສະບາຍດີເດີ FC ທຸກຄົນຄືກັນເນາະ. ທຸກຄົນທີ່ເບິ່ງຄລິບກໍຂໍຂອບອົກຂອບໃຈຫຼາຍໆ. ຝົນຕົກແລ້ວພີ່ນ້ອງ ບ່າວວຽງໄດ້ຟ້າວເວົ້າແດ່ ກຳລັງຢາດມາ. ລຸງແກ້ວເວົ້າວ່າຢູ່ພຸ້ນຝົນແຮງຫັ້ນນະ ມາຕົກທາງນີ້ບາດນີ້ເນາະ. ຈັ່ງໃດກໍໄປກ່ອນແຫຼະພີ່ນ້ອງ ຄລິບນີ້ກໍບາຍບາຍພີ່ນ້ອງເອີຍ. ສະບາຍດີເນາະ.